ພີ່ນ້ອງເອີຍ ເປີດຄລິບເປີດພາບລົງມາກັບເພງໂສກເພງເສົ້າເລີຍ. ພາພໍ່ຕູ້ໃຫຍ່ອອກມາຟັງລຳເລື່ອງມື້ນີ້ພີ່ນ້ອງເອີຍ ອອກມາແຕ່ເຮືອນປ້າຄີນພີ້. ມ່ວນບໍ່ພໍ່? ມ່ວນບໍ່? ນັ່ງຟັງເພງລຳເລື່ອງຢູ່ ແລ້ວກະລູກກໍອອກມາແກະໝາກຂາມຢູ່ນອກພີ້ແຫຼະ. ບັດນີ້ປະລາວຢູ່ເຮືອນຜູ້ດຽວແລ້ວລາວບໍ່ມ່ວນ ເລີຍເອົາພໍ່ຕູ້ອອກມານານຳພີ່ນ້ອງເອີຍ. ອອກມາເຮືອນປ້າຄີນພີ້ແຫຼະ ແຕ່ວ່າຢູ່ນາແມ່ນ້ອງວິເນາະພີ່ນ້ອງເນາະ. ເຮືອນປ້າຄີນຢູ່ນອກພີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ທຸກຜູ້ທຸກຄົນ. ມື້ນີ້ກໍມາພົບມາພໍ້ກັບແມ່ນ້ອງວິ ນ້ອງວິວຄືເກົ່າພີ່ນ້ອງເອີຍ. ກໍຊິມີສຽງເພງລຳເລື່ອງອ້ອຍໆຢູ່ນະ ໂສກ ລຳເລື່ອງອີສັງ. ທາງນັ້ນເພິ່ນກໍຊິປ່ຽນຕີນລົດພີ່ນ້ອງເອີຍ. ປ້າດ ມື້ວານນີ້ເຈີງານໜັກເລີຍ ຕີນລົດລາວທະລຸເບິດທັງສອງ ໄປອອກໃໝ່ເລີຍຕິ ຄູ່ອອກໃໝ່ເລີຍ ປ່ຽນເບິດສອງຂ້າງເລີຍພີ່ນ້ອງເອີຍ. ເນາະ ໄປແອບແຊບ ປານເພິ່ນຊິຄົມແມ່ນຕິ. ໂອ້ຍ ມັນປ່ຽນງ່າຍປານນັ້ນບໍ່ເຮີ້ຍ? ອັນເຫຼັກອັນນີ້ນະ ຕັ້ງເອົາໃສ່ບໍ່? ຮະ? ຫຍິບຢາງ ຫຍິບຢາງ. ໂອ້ຍ ໃຊ້ຈັກປີແລ້ວນີ້ ມັນກໍສົມຄວນປ່ຽນແລ້ວນີ້. ປີໜຶ່ງ ປີໜຶ່ງ ເກືອບລວຍແຕ່ບໍ່ລວຍ. ກຳລັງຊິລວຍຕິ ກຳລັງຊິລວຍ ມາ ສຳບໍ່ຄາກຳລັງລວຍແລ້ວເນາະ ສຳບໍ່ຄາກຳລັງກໍລວຍແລ້ວພີ່ນ້ອງເອີຍ. ປ່ຽນນີ້ກໍບໍ່ເທົ່າໃດລະ ຕີນລະ ຮະ? ສອງເສັ້ນນີ້ 15,000 ສອງເສັ້ນນີ້ 15,000. ປາໂທ້ ຂອງໄທບໍ່ນີ້ນະ? ຂອງແທ້ເລີຍ ຂອງແທ້ ຈາກສູນເລີຍ ຈາກສູນມັນກໍເລີຍແພງຕິ. ຈັກອີສັງນີ້ນະ ຈັກແມ່ນບໍລິສັດຍີ່ຫໍ້ອີສັງ ພີ່ນ້ອງເອີຍ ບໍ່ຮູ້ນີ້ນະ. ໂອຕານິ ໂອຕານິ ແມ່ນ. ໂອ້ ເວົ້າມື້ນີ້ຂ້ອຍກໍລືມແລ້ວຈັກໜ້ອຍນີ້. ໂອ້ຍເນາະ ມີດຽວກໍເປັນຫັ້ນເປັນນີ້ຢູ່. ລົດເຈົ້າຂອງລົດຫຼຸດກັນ ບາດຊິຫາອັນເງິນກິນສົງການກໍຍາກແຫຼະ. ດຽວກໍປ່ຽນ ດຽວກໍປ່ຽນຕີນ ມື້ນັ້ນກໍປ່ຽນອີສັງ ມື້ນັ້ນກໍເບິດບັດນີ້ເນາະ. ມີແຕ່ອັນນັ້ນບັດນີ້ເບິດເດີ ແນວປ່ຽນບັດນີ້ເດີ. ມື້ນັ້ນກໍປ່ຽນຄາດ ກໍໝື່ນ ກໍເປັນໝື່ນ ມື້ນັ້ນກະ ມື້ນີ້ກໍປ່ຽນຕີນອີກ 15,000 ເບິດເທົ່ານີ້. ອັນນີ້ກະໄຖກະສີກພໍໄຖ ພີ່ນ້ອງເອີຍ. ນີ້ກະພີ່ນະ ໂອ້ຍ ບຸກເບີກຂະໜາດເນາະ. ເຂົ້າສວນມັນ ເພິ່ນອອກມາແຕ່ສວນມັນ ພີ່ນ້ອງເອີຍ. ເຂົ້າໄປນອນຢູ່ສວນມັນສອງສາມຄືນ ອອກມາ ໄຖກະສີກ ຕີນລົດກະຮົ່ວ. ສະໜ້ອຍມີແຕ່ລາວແຫຼະຊິໄຫ້ ເປີດເພງແບບນີ້. ໄດ້ບໍ່? ຕະກີ້ລາວນອນຢູ່ລຸງ ຈະເປີດລຳເລື່ອງໃຫ້ລາວລຸກນັ່ງເລີຍນະ. ເນາະ ບໍ່ໄຫ້ແລ້ວເຮີ້ຍ. ລາວຟັງເພງອັນ ລາວອັນນັ້ນໂລດບໍ່ແຮງເດ້ເນາະ. ໂຕເພງໂຕໃດລາວເຄີຍອັນນັ່ງຟັງກັບອີນາຍເຖົ້າລາວ ນ້ຳຕາຍ້ອຍກໍບໍ່ແຮງເດ້ເຮີ້ຍ. ເນາະ ຕີນໜ້າຍັງສ່ຳນີ້ນີ້ ຕີນຫຼັງແຮ່ງຊິແພງແດ່ໜ້ອຍເນາະ. ປາໂທ້ ນີ້ກະຜູ້ ນີ້ກະສີກເດ້. ສູ້ໆອີກ 2 ປີ ສູ້ອີກ 2 ປີຈັ່ງຊິເບິດໜີ້ນີ້ກະ ພີ່ນ້ອງເອີຍ. ຫາ 16,000 ບໍ່ ອັນດຽວນີ້? 1,500 ບາດ ຕີນດຽວ ຂ້າງດຽວນີ້ ຂ້າງດຽວ. ອໍ ຊິເປັນລົມ. ເຈົ້າກະຜ່ອນນີ້ກໍໃກ້ຊີວິດແລ້ວເນາະ ຜ່ອນມາ 2 ປີແລ້ວ ເຫຼືອອີກປີໜຶ່ງ ສູ້ໆ ປິດອີກປີນີ້ກໍບໍ່ຄາຫຍັງແລ້ວບັດນີ້ ລວຍແລ້ວບັດນີ້ ບໍ່ຄາຫຍັງແລ້ວ. ຜ່ອນ 4 ປີ ແຕ່ວ່າບໍ່ໃຫ້ຮອດ 4 ປີ ເນາະ. ຜ່ອນ 4 ປີ ແຕ່ວ່າບໍ່ໃຫ້ຮອດ 4 ປີ ບໍ່ໃຫ້ຮອດ 4 ປີ. ໃຫ້ມັນເບິດກ່ອນ. ອໍ ໂຍ ມີເງິນຢູ່ກໍໄປຖອກເອົາແຫຼະ. ຖ້າມີກໍຢືມນຳມັນນີ້ແຫຼະ. ນີ້ກໍໄດ້ນຳມານີ້ກໍ ມື້ເຊົ້ານີ້ກໍຍັງຖຽງນຳເມຍຢູ່ ອອກໄປເຊົ້ານີ້ກໍ ຢ່າໜຶ່ງຍັງມາຖຽງແມບໆໆຢູ່. ຮະ ເວົ້າກັບອັນຜູ້ເພິ່ນໄປຖ່າຍຄລິບຫັ້ນແຫຼະ ໂທມາຢາກໄດ້ເງິນຫັ້ນແຫຼະ ນັ້ນກະ ໃຜກະຍາກເນາະ ຢາກໄດ້ເງິນແຫຼະ ຜູ້ໃດກະຈັ່ງວ່າທຸກຍາກນຳຫາເງິນຫາຄຳຊີ້ແຫຼະເນາະ ເພື່ອຊິໄດ້ກະຍາກໄປກະ ພີ່ນ້ອງເອີຍ ແຕ່ລະຄົນ. ໂອ້ຍ ນາຍອມສະຢາງລົດ ອຸປະກອນລົດໃຫຍ່ນີ້ພໍແລ້ວເນາະເນາະ. ຊື້ຄັນມັນນີ້ກໍຍັງແພງພໍແຮງແລ້ວ ບັດນີ້ເປັນມາປ່ຽນອຸປະກອນແບບນີ້ອີກ ແຕ່ລະຢ່າງອີກບັດນີ້. ຄັນໄດ້ເງິນກະຈິງເນາະພີ່ນ້ອງ ແຕ່ກະມີທັງຂໍ້ດີຂໍ້ເສຍແບບນີ້ແຫຼະພີ່ນ້ອງເອີຍ. ຂໍ້ດີກະຫາເງິນເກັ່ງ ລົດນີ້ນະ ຫາເງິນເກັ່ງ ແຕ່ຂໍ້ເສຍກະແບບນີ້ແຫຼະ ເວລາເປັນຫັ້ນເປັນນີ້ເລັກໆນ້ອຍໆກະຫຼັກໝື່ນ ຫຼັກໝື່ນ ຫຼັກ 20,000 ກະລໍກະແລກະຫຼັກແບບນັ້ນໂລດນະ 4-5 ພັນ ໝື່ນໂລດ. ໂອ້ຍ ໄດ້ແຕ່ຊີ້ແຫຼະ ບໍ່ມີວາສະໜາໄດ້ເປັນເຈົ້າຂອງດອກ. ປ່ຽນເບິດສອງຂ້າງເລີຍ. ມື້ນັ້ນຄືເອົາໄມ້ງັດ ຄືບໍ່ໄດ້ແມ່ນແບບນີ້ບໍ່ສະລຸງ? ຕີນຫຼັງຫັ້ນນະ. ອໍ ຕີນຫຼັງບໍ່ມື້ນັ້ນນະ? ອັນນີ້ມັນງ່າຍກວ່າ. ໂອ້ ຕີນໜ້າງ່າຍກວ່າ. ເອົາຍອດວິວອີກ ຄອນເທັນຕິເຮີ້ຍ. ຄອນເທັນຍັງເຮັດບໍ່ເປັນຢູ່ແລ້ວ. ຕັ້ງເຮັດບໍ່ເປັນນີ້ນະຕິ. ເຮັດບໍ່ເປັນນີ້ແຫຼະ ໄດ້ຄວາມຮູ້ຫຼາຍເຕີບເນາະ ລົງໄປກະ ດຽວກໍມີທັງຄົນແນະນຳນຳຕິ. ຄົນທີ່ເພິ່ນມີປະສົບການເພິ່ນກໍບອກ. ຕົ້ນໝາກມ່ວງນີ້ກໍຄັກອີ່ຫຼີເນາະ ພໍດີສົງການ ສົງການຈະໄດ້ມາຮູບໝາກມ່ວງແຖວນີ້ແນ່ນີ້ເນາະເຊິກ. ເດ້ ງາມ່ວງ ເດ້ ຫຍັງວະ ງານີ້ບໍ່ ງານີ້ບໍ່ຂອງໂຕນະ. ເພິ່ນຊິເອົາໄວ້ແກງບໍ່ໄດ້ເຈັດ. ພໍແຮງແນ່ນອນ ເອງຊິເອົາໂສ້ເຊືອກດອກມາຜູກແຂ່ງໂຕໄວ້. ມັນມີລົມຢູ່ບໍ່ລຸງອັນນີ້? ມີລົມຢູ່ບໍ່ລົດ? ມີບໍ່? ຂ້າງລະໂລເຄິ່ງ. ເຈົ້າໃສ່ແລ້ວນີ້ ເຈົ້າຊິບໍ່ໄປຮ້ານມັນພຸ້ນບໍ່ເນຍ? ບໍ່ໄດ້. ເຈົ້າສູບເອງບໍ່? ນີ້ເດ້ນີ້ ສູບເອງ. ໂອ້ ມີລົມໃນໂຕອີກ. ປ້າ ສົມລາຄາອີ່ຫຼີເນາະ. ເຕີມລົມເລີຍ ເຕີມລົມເອງ. ສົມລາຄາ ສົມລາຄາພີ່ນ້ອງເອີຍ. ເກັ່ງຂະໜາດລົດອັນນີ້ນະ ຫາເງິນເກັ່ງພີ່ນ້ອງເອີຍ. ໂອ້ ເນາະ ເນາະ ຍອມແລ້ວ ຍອມແລ້ວ. ຄິດເບິ່ງວ່າຕີນມັນນີ້ກໍຍັງຂ້າງໜຶ່ງກໍເປັນໝື່ນແລ້ວ ຍອມແລ້ວ ເພື່ອຊິພໍອັນເບິດທຸກຢ່າງເນາະ ເປັນລ້ານປາຍ. ຂະໜາດມືສອງນີ້ກໍຍັງເປັນລ້ານເດ້. ຢ່າແຫຼະ ຂັບກໍບໍ່ເປັນແດ່ເນາະ ເຊິກ ຫາຄົນຂັບຍາກ. ນີ້ມັນເປັນແຕ່ຂີ່ລົດໄຖເດ້ຊັ້ນນະ. ບໍ່ແລ້ວ ມັນຍາກກວ່າລົດໄຖນີ້. ຍາກແຫຼະ ຂັບເປັນຢູ່ ຂັບ ປັບໄຮ່ປັບນາມັນປັບບໍ່ເປັນ. ໂອ້ ອັນນີ້ແລ້ວກໍເອົາໄປເຮັດຮາງໝູຮາງໄກ່ແລ້ວບັດນີ້ຕິ. ອັນນີ້ກໍໂຊເຟີຂ້ອຍກໍຈັກຊິພາຕົກພູດມື້ໃດ. ຕົກພູດ ຕົກພູດຂ້ອຍກໍບໍ່ຊ່ອຍເຈົ້າດອກ ອັນນີ້ນະ ຈັກຊິເອົາສ່ວນໃດ ຮະ ມັນມີສ່ວນດີຢູ່ບໍ່? ອໍ ຈັກວ່າ ວ່າດອກ ວ່າໃດກະ ສ່ວນດີຕິ. ສູ້ກັນໄປນຳກັນນີ້ແຫຼະເນາະ. ລະວັງຫຼຸດລົດ ດຶງຖືກຂ້າງກັນແຫຼະ. ສັ້ນເລີຍຕິ. ເນາະ ຄືຕາຢາກໄປລ່ອງນ້ຳແທ້ນີ້ເນາະ ຢາງມັນນະ ຕາຢາກໄປລ່ອງນ້ຳຢູ່ໜອງນາດຸງແທ້ຫວາ. ລອງປູກລົງກໍໄປເລື່ອງໆ ໄດ້ ເວີຍ. ເນາະ ອັນນີ້ກໍຊ່ຳຊິແປະ ຊ່ຳຊິປະເລີຍນະ ອັນນີ້ກໍເຕັມໝົດເລີຍນະ ບໍ່ມີຮອຍບ່ອນສີນັ້ນນະນີ້ນະ. ເອີ ເຂົ້າສວນນີ້ແຫຼະ ເຂົ້າສວນຕິ. ແນ່ນອນເນາະ ມັນໜາມຫຼາຍບໍ່? ປະໄວ້ກ່ອນ. ຢາງອັນນີ້ຕັ້ງແຕ່ມານຳເຂົາພຸ້ນນະຫວາ ອັນນີ້. ເອີ ເຈົ້າຍັງບໍ່ໄດ້ປ່ຽນຈັກເທື່ອເດ້. ມາຢູ່ນຳເຈົ້າກໍ 2 ປີແລ້ວ ຢູ່ນຳເຂົາກໍບໍ່ຮູ້ວ່າຈັກປີແລ້ວ ກະຖືວ່າທົນຊ່ຳນີ້ແຫຼະ. ກະເຮັດໝາກໄທນີ້ກະຍັງ ໂອ້ຍ ເປັນຕາຢ້ານແຫຼະເນາະພີ່ນ້ອງ ຄົມປິດເລີຍ. ທ່ານປະທານ ທ່ານປະທານກໍນັ່ງຍິ້ມປຸ້ຍໆຢູ່ນີ້. ໂອ້ ນີ້ແຫຼະນີ້ນະ ປະທານແຫຼະ ປະທານລູກ ຜູ້ບໍລິຫານລົດຟອດ ບໍ່ໄດ້ໃຈນີ້ກໍຮ້າຍເອົາແລ້ວນີ້ນະ. ພໍ່ຕູ້ກໍນອນຟັງນະບັດນີ້ ແກະໝາກຂາມກໍແກະ ລະວັງມີຄົນໃຫ້ນຳແດບແຈ້ງອັນນີ້. ຕົກໃນແລ້ວ. ຮະ? ຕົກໃນແລ້ວ. ໂອ້ ຮະ? ຂາດແພ ເອົາ ແພໃສ່ນ້ຳຕານນຳບໍ່? ເນາະ ມາເບິ່ງທາງນີ້ກ່ອນ ດຽວຈັ່ງໄປເບິ່ງເພິ່ນປ່ຽນຢາງໃໝ່ເນາະພີ່ນ້ອງພຸ້ນ. ດຽວເຮົາຈະຄ່ອຍໄປເບິ່ງໃໝ່ອີກເທື່ອໜຶ່ງເນາະ. ດຽວມາອັນເບິ່ງທາງແກະໝາກຂາມທາງນີ້ກ່ອນພີ່ນ້ອງເອີຍນະ. ສຽງດັງ ສຽງດັງພີ່ນ້ອງເອີຍ. ຕິດເດ້ ຊິຍົກອີກວະ. ໄກ່ເວີຍຄັກ. ເພື່ອນກັນເນາະ ໜ້າຢູ່ເລີຍພີ່ນ້ອງເອີຍ ຢູ່ນອກພີ້ນະ. ຜູ້ພີ່ນ້ອງກໍຖຽງແມ່ນ້ອງວິ ຈັກຊິລົງຈັກຊິເຊມື້ໃດແຫຼະ. ລົມເດືອນ ສົງໄສຊິບໍ່ລອດລົມເດືອນ 6 ຢູ່. ລົມເດືອນ 5 ເດືອນ 6 ນີ້ກໍຢ້ານເພັ່ນຢູ່ນີ້. ເຊລະ ເຊລະ ລົງໄປທັບເຮືອນອັນສາວທອງນະ ບໍ່ແຮງເນາະພີ່ນ້ອງ. ເຮືອນສາວທອງສາຍກິນຢູ່ນີ້ ເຮືອນເພິ່ນ. ລົງໄປທັບອັນວ່າເຮືອນລາວຫັ້ນນະເດີ. ງານເຂົ້າແມ່ນ້ອງວິອີກແລ້ວ. ຊ່າງຈຳເປັນ. ມາເບິ່ງອີກບາດນີ້ ໃສ່ແລ້ວແຫຼະຂ້າງໜຶ່ງນະພີ່ນ້ອງເອີຍ. ຂ້າງນີ້ຍັງ ຂ້າງນີ້ໃສ່ແລ້ວແລ້ວ ຊິເອົາຢາງໃສ່ບາດນີ້. ຊ່າງເອງ ຊ່າງຈຳເປັນ. ເຈົ້າກໍລົງທຶນກໍບໍ່ໄຫວແລ້ວເນາະ ແຄ່ນີ້ກໍຫົວເຂົ່າກໍອ່ອນເດ້. ສັກໜ້ອຍລາວກໍຊິຂັບເອງ ຈັກໜ້ອຍກໍ ນ້ອງມັນຊິຕົກພູດແຫຼະ. ເອົາວ່າຈັກໜ້ອຍກໍຊິຂັບເອງແລ້ວ ບໍ່ມີເງິນຈ້າງລູກນ້ອງແດ່ລາວວ່າ. ຜູ້ຟັງນຳເລື່ອງກໍໄຫ້ນຳກໍມີເດ້. ອ້າວໂຫ ລຸງຄິນ ເບື້ອງນີ້ບໍ່ອັນຕະລາຍນະ. ອ້າວໂຫ ແລ້ວເຈົ້າຊິໄປເຮັດແນວໃດນີ້? ຮະ? ດີເລີຍ. ຊິໄປເຮັດແນວໃດບາດນີ້ນະ? ເອົາ ຫຍິບມາເມື່ອວານນີ້ແຫຼະ. ອັນນີ້ຈະຫຍິບມາວານນີ້ບໍ່? ເອີ ມັນມາບໍ່ໄດ້ແລ້ວເນາະ. ໂອ້ຍ ຊິໂຫຍໆແຮງໆຊະດອກ. ໃສ່ແຕກແລ້ວນີ້ ໃສ່ຄົນແຕກແລ້ວ ໄດ້ໄປໂຮງໝໍ ໃສ່ລົດແຕກ ເນາະ. ບໍ່ໃຫ້ອັນລາຄາອອກມາແຕ່ປ່າມັນດົງແນວໃດ. ອັນນັ້ນນະ ຊ່ຳລຸງລົດແຫຼະ ລຸງລົດວ່ານາ ວ່າລົມມັນຢູ່ແນວໃດອັນນີ້ ຜົມວ່າ ກໍແມ່ນຄວາມນອນແລ້ວ ລົມມັນຢູ່ແນວໃດນີ້ນະ ເບິ່ງແດ່. ໂອ້ຍ ເອົາ ຂ້າງນັ້ນຍິງນອດເດ້ ວ່າຂ້າງນັ້ນຍິງນອດ ລຸງລົດມາເຫັນເດ້ນາ ລົມມັນຢູ່ແນວໃດ ຜົມວ່າ ເນາະເອີຍ. ເອົ້າ ມັນມີສອງໄສ້ແລ້ວນີ້ບໍ່ລຸງ? ບໍ່ແຫຼະ ຂ້ອຍຊອດເອົາ ຫຍັງວ່າຍິງນອດ. ໂອ້ ໂອ້ ກໍດຽວມັນມີສອງໄສ້ສອງຊັ້ນຊີ້ນະ. ໂອ້ ຕົວນີ້ຈຳເປັນ ນີ້ເດ້ ພໍໄດ້ຄານມາຮອດເຮືອນຕິ. ເອີ ເພາະວ່າມັນຫຼາຍທຸກຄົນ. ເຈົ້າຊິຖອນອອກແລ້ວນັ້ນກະຕິ ຫຍິບມາວານນີ້. ເອົາປະເທົ່ານັ້ນ ປະເລີຍໄດ້ບໍ່? ເອົາຕົວນີ້ໃສ່. ເອີ ແມ່ນແລ້ວ. ໂອ້ຍ ແມ່ນແລ້ວ ແມ່ນແລ້ວເນາະ. ໂອ້ຍ ລາວອຸດສ່າໄປປ້າຍມາໃໝ່ ຍັງໃຫຍ່ລາວອັນ ຍັງວ່ານັ້ນຢູ່ຕິ ລາວຫຍິບມາມື້ວານນີ້ ນ້ອງເອີຍ ຂ້າງນີ້ເນາະ ນະ ເພິ່ນປະເດັກມາ ເດັກ ເນາະ ອຸປະກອນລົດໃຫຍ່ນີ້ພໍແລ້ວ. ສ່ຳໃຜທຶນບໍ່ຫຼາຍກໍໄປບໍ່ເປັນຄືກັນພີ່ນ້ອງເອີຍ. ອັນນີ້ກະ ໂອ້ ເປັນບໍ່ເປັນກໍຈົນຈຳເປັນ ເປັນຊ່າງເອງຫັ້ນແຫຼະ ບໍ່ມີເງິນຈ້າງ ເບິດທຶນແລ້ວ ລາວຊື້ໃສ່ລົດ ຊື້ໄອ້ໃສ່ລົດກໍເບິດແຫຼະ. ເນາະ ຢ່າໄຫ້ເດ້ ຢ່າໄຫ້ນຳພັນ ລູກນ້ອງເຈົ້າຊິໄຫ້ໄດ໋ ຫາຕາແດງນະຮະ ໄຫ້ແລ້ວ ລາວວ່າຊີວິດນີ້ຄືວ່າ ຄືມາຖືກນຳມັນບົດເພງແທ້ເດ້ ບັດແຫຼະ. ໂອ້ ຈັກຊິທາງນັ້ນກະພີ່ນ້ອງເອີຍ ຈັກຊິແມ່ນວ່າຂ່າວດີຫຼືຂ່າວຮ້າຍ ມາພັດມາຄົບເປັດຊ້ຳ ລົດພໍດີເບາະເຈາະບໍ ຄືວ່າແນວໃດເນາະ ມັນ ຊື້ຕີນລົດໃໝ່ເດ້ ເນາະ ສະຫຼອງຕີນລົດໃໝ່ເພິ່ນວ່າ ສະຫຼອງຕີນລົດໃໝ່ພັດ ມາພັດໄປໃສ່ພີ່ນ້ອງເອີຍ ຢູ່ທົ່ງນາເຮົາມັນບໍ່ເຫັນເນາະ ມົວແຕ່ເປີດ ມີແຕ່ອັນເປີດອັນເພງອ່ອຍໆຢູ່ ບັດບໍ່ເຫັນ ມັນລົງທົ່ງພຸ້ນ. ໂອ້ຍເນາະ ພໍດີຮັບ ພໍດີຕ້ອນຮັບໄອ້ຢາງໃໝ່ເລີຍສານ້ອຍ ຖືວ່າໂຊກໆເລີຍ ຈະໄດ້ມີໂຊກມີລາບບັດນີ້. ເຮັດໄດ້ຊະ ມັນເປັນແຫຼະເນາະ. ຮະ ມາຖືກເລກ 20,000 ເລີຍລ້ຽງເປັດ ບໍ່? ໂອ້ ໂຢ ຍັງເວົ້າຢູ່ ມັນກະສ່ຳລ້ຽງແລ້ວເຈົ້າກະ ເອີ ພໍ່ຄົວເພິ່ນວ່າຈັດຕໍ່ອີກ ມີປາຕີ້ປາຕ້າອີກຕິ. ໂອ້ເນາະ ອອກຢາງລົດໃໝ່ຕິ ເພາະວ່າຕອນອອກລົດໃໝ່ນີ້ບໍ່ໄດ້ສະຫຼອງເດ້ເນາະ. ຕອນເຈົ້າອອກລົດນີ້ເຈົ້າບໍ່ໄດ້ສະຫຼອງເລີຍ ບັດນີ້ເຈົ້າອອກຢາງມັນແຫຼະ ເຈົ້າມາສະຫຼອງບັດນີ້ ມາອອກຢາງໃໝ່ລະສະຫຼອງ. ຖືວ່າໂຊກໄປແລ້ວເນາະ ເຮັດໄດ້ຊະ ມັນກະ ດຽວພໍດີແຫຼະ ມັນອອກມາກັບມື້ນີ້ ພໍ່ຕູ້ກໍອອກມາພໍດີເດ້. ກະໂຕກໍຍັງບໍ່ທັນໄດ້ໃຫຍ່ປານໃດເນາະເຮີ້ຍ ລູກມັນເປັດມັນຫາກຳລັງໃຫຍ່ນີ້ພີ່ນ້ອງເອີຍ. ເອີ ສຳວ່າມັນຢູ່ໜອງນ້ຳກໍຊິບໍ່ເປັນຫຍັງດອກເນາະ ມັນບັດຢູ່ພູ ມັນຢູ່ຂ້າງພຸ້ນ ຂ້າງທົ່ງນາພຸ້ນພີ່ນ້ອງເອີຍ. ຕໍ່ເນາະ ພີ່ນ້ອງເນາະ ບັດນີ້ກໍເພິ່ນກຳລັງປ່ຽນໄສ້ປ່ຽນຢາງຢູ່ພີ່ນ້ອງເອີຍ. ຕອນນີ້ກໍຈົນທ່ຽງແລ້ວ ຍັງບໍ່ທັນແລ້ວຢູ່ ປ່ຽນຕັ້ງແຕ່ເຊົ້າໆພຸ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ກໍປະມານສ່ຳນີ້ແຫຼະເດີເນາະ ພີ່ນ້ອງເນາະ. ແມ່ນ້ອງວິກໍຊິຈົບຄລິບໄວ້ສ່ຳນີ້ແລ້ວ ດຽວພົບພໍ້ກັນໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນ.